ນີ້ໆໆ ທຸກຄົນເຫັນຍັງບໍ່ນີ້? ຄວາມພະຍາຍາມບໍ່ເຄີຍທຳຮ້າຍໃຜ. ແມ່ນອີ່ຫຼີ ເກີດຂຶ້ນອີ່ຫຼີ. ຂ້ອຍຖ່າຍຫຼິ້ນຖ່າຍຫົວຊື່ໆ ມັນພັດເຊືອກໄລ້. ຂ້ອຍເປີດໂໝດມືອາຊີບປະມານ 2 ເດືອນ 2 ເດືອນປາຍນີ້ແຫຼະ. ແລ້ວມັນກໍໄດ້. ຂ້ອຍຍັງງົງຢູ່ ຜູ້ຕິດຕາມຂ້ອຍກໍບໍ່ໄດ້ຫຼາຍ ຄົນກົດໄລ້ຄົນຫຍັງຂ້ອຍກໍບໍ່ໄດ້ຫຼາຍ ຍອດວິວກໍບໍ່ໄດ້ຫຼາຍ ແຕ່ວ່າຂ້ອຍລົງຄລິບບໍ່ຜິດກົດ ບໍ່ຕິດເລື່ອງ ບໍ່ມີລິຂະສິດ ບໍ່ມີສຽງເພງຫຍັງເລີຍ. ຂ້ອຍລົງປົກກະຕິທຸກມື້ ທຸກມື້. ຂ້ອຍລົງຫຼິ້ນລົງຫົວລົງມ່ວນ ພໍບໍ່ຄາຍຄຽດໃນການທຳງານຂອງຂ້ອຍຊື່ໆ. ແຕ່ຂ້ອຍກໍ ເຂົາໃຫ້ເຮັດຫຍັງຂ້ອຍກໍເຮັດໄປຕາມຊາເລັນປະຈຳສັບປະດາຂອງເຂົາຫັ້ນນະ. ເຂົາຊິມີງານໃຫ້ເຮົາເຮັດ ຂ້ອຍກໍເຮັດ ເຮັດ ເຮັດ. ເວລາວ່າງຂ້ອຍກໍຖ່າຍຄລິບຫຼິ້ນ ຖ່າຍລົງ ຖ່າຍນັ້ນນັ້ນນີ້ລົງ ຖ່າຍມັນເປັນຂອງເຮົາເອງຫັ້ນນະ ແບບບໍ່ໄດ້ເອົາຂອງຄົນອື່ນມາລົງ ມັນຊິບໍ່ຕິດເລື່ອງ ບໍ່ຕິດຫຍັງນະພີ່ນ້ອງ. ຂ້ອຍຄິດວ່າສາເຫດທີ່ມັນໄດ້ໄວນະ ຄລິບເຮົານະມັນສະອາດ ບໍ່ຕິດເລື່ອງ ບໍ່ມີລິຂະສິດ. ຂ້ອຍຄິດວ່າມັນຊິໄດ້ໂຕນີ້ໄວນະ. ຫຼັງຈາກຂ້ອຍໄດ້ລາວປະມານ 2 ອາທິດ 2 ອາທິດປາຍ ເກືອບ 3 ອາທິດ ແລ້ວມັນຊິສົ່ງເຄື່ອງມືໂຕນີ້ມາໃຫ້ຂ້ອຍ ຕັ້ງຄ່າເນື້ອຫານີ້ນະ. ຂ້ອຍກໍບໍ່ຄິດວ່າຂ້ອຍຊິໄດ້ໄວປານນີ້. ບາງຄົນບອກວ່າເຮັດ 3-4 ເດືອນ ບາງຄົນ 5 ເດືອນກໍບໍ່ຜ່ານ ຍັງບໍ່ໄດ້. ຂ້ອຍຄິດວ່າມັນຕ້ອງມີຄລິບໃດຄລິບໜຶ່ງທີ່ເຂົາເຮັດແລ້ວມັນຕິດເລື່ອງ ມັນຜິດກົດເຂົາ ມັນບໍ່ເຂົ້າເກນຂອງເຂົາຫັ້ນນະ. ສູ້ເດີພີ່ນ້ອງເດີ ຜູ້ໃດທີ່ຍັງບໍ່ໄດ້ນະ ພະຍາຍາມ ຢ່າທຳຜິດກົດເຂົາ ເຮັດໄປຕາມເຮົາ ຕາມທີ່ວ່າ ເວົ້າຊະ ເຮັດຫຼິ້ນເຮັດມ່ວນໄປ. ຂ້ອຍນີ້ມັນຟຸກເສີຍໆດອກນີ້ນະ ມັນຈັ່ງໄດ້ນະ. ຄັນຄົນທີ່ເຂົາຕັ້ງໃຈອີ່ຫຼີນະ ຍາກເຂົາວ່າ. ຂ້ອຍກໍ ແຕ່ກີ້ຂ້ອຍກໍຖອດໃຈເລີຍແຫຼະ ວ່າມັນບໍ່ຊົງຊິໄດ້ດອກ ເຮົາເຮັດສ່ຳນີ້ນະ ຍອດວິວເຮົາກໍບໍ່ໄດ້ຫຼາຍ. ບາງຄົນ ຄົນເບິ່ງເປັນພັນເປັນໝື່ນກໍບໍ່ຜ່ານ ຂອງຂ້ອຍຫຼັກຮ້ອຍຫຼັກພັນ ມັນຄືໄດ້ ຂ້ອຍຍັງງົງຢູ່. ຖືວ່າຟຸກແຮງອີ່ຫຼີຫຍັງວະ. ສູ້ໆເດີທຸກຄົນເດີ.